ເລີ່ມຕົ້ນ ຄົນຈີນກໍເລີ່ມມີລົດຂີ່, ເລີ່ມມີບ້ານຢູ່, ເລີ່ມມີເສລີພາບຂຶ້ນ. ນີ້ ແຕ່ວ່າຈີນມັນຢຸດບໍ່? ຫຼັງຈາກມັນມີແລ້ວ, ມັນໄດ້ແລ້ວ, ນັກຮຽນນັກສຶກສາປະທ້ວງ, ຕອນປະທ້ວງຢູ່ຕຽນອັນເໝິນ ພວກເຈົ້າເຫັນບໍ່? ເຂົາເຫັນຄວາມແຕກຕ່າງລະຫວ່າງຄາປິຕາລິສກັບຜະເດັດການ. ພີ່ນ້ອງ FC ໄມ່ຮູ້ວ່າເນັດພວກທ່ານໝູນໄໝ ຂອງອ້າຍສຸນທະລາໝູນອອກໄປຊ່ອງອື່ນກໍປົກກະຕິ. ບໍ່ໄດ້ໝູນນະ, ຂອງລຸງບໍ່ໄດ້ໝູນນະ. ຫຼືວ່າມີການນັ້ນ ກ່ອນເດີ. ບາງເທື່ອມັນມີໄວຣັສບໍ? ຄືບໍ່ມີນະ, ຂອງບໍ່ໄດ້ໝູນນະ, ຂອງລຸງກໍໄດ້. ແມ່ນແຫຼະ, ລາວແດງກ່ອນ 75 ຫຼັງ 75 ມັນກໍເປັນແບບນັ້ນແຫຼະ, ແບບດຽວກັນ. ດັ່ງນັ້ນເມືອງຈີນມືນຕາອ້າປາກໄດ້ ກໍຍ້ອນອາເມລິກາ, ຍ້ອນໂລກເສລີ ພີ່ນ້ອງ. ນັ້ນແຫຼະ ຄົນຈີນປະທ້ວງຢູ່ປລັສຕຽນອັນເໝິນຫັ້ນນະ, ໄລ່ຂ້າໄລ່ແກງກັນ ຊິແມ່ນງ່າຍບໍ່? ໄປເບິ່ງຄືນແຫຼະພວກເຈົ້າ. ມີຢູ່ມີກິນ ມີປາກມີສຽງຄູ່ມື້ນີ້ ຍ້ອນອາເມລິກາ, ຍ້ອນໂລກເສລີ. ມັນເປັນແບບນັ້ນ. ແມ່ນ ອັບເດດໃໝ່ເນາະ. ມີຢູ່ມີກິນຍ້ອນໂລກເສລີ. ຣີສຕາດໃໝ່ນ້ອງທະນາພອນ ຄັນມັນໝູນເດີ. ຂຽນບອກເຂົາເຈົ້າແດ່. ເພາະວ່າລຸງຈະໄປບອກມັນຍາກເນາະ. ເພາະລຸງຂຽນບອກ ລຸງກໍບໍ່ມີເວລາ ເພາະລຸງຈະຕັ້ງໃຈເວົ້າໃຫ້ຟັງເນາະ. ໃນເມື່ອວ່າຄົນຈີນມີປາກມີສຽງ ໄດ້ກິນໄດ້ຢາກ ໄດ້ເຫັນໂລກກະທັດກວ້າງ ໄດ້ເຫັນວັດຖຸການຜະລິດຂອງໂລກເສລີນີ້ ມັນທັນສະໄໝ. ສະບາຍດີຍຸ້ຍ ຂອບໃຈຫຼາຍໆເດີ ໃຫ້ກຳລັງໃຈໃຫ້ລຸງ Thank you. ມັນເປັນແບບນັ້ນ. ຈີນກໍເຫັນປະເທດໃດທີ່ເປີດຕະຫຼາດ ປະເທດໃດບໍ່ໄດ້ຍາກ. ເຮົາມາເບິ່ງປະເທດໄທກັບຈີນ, ຈີນກໍໄດ້ອາໄສປະເທດໄທເລື່ອງເຂົ້າ ເລື່ອງນ້ຳ ເລື່ອງອາຫານການກິນ ເລື່ອງສິນຄ້າຜະລິດຈາກໄທ ຈີນໄດ້ກິນໄດ້ຢາກ. ຈີນກໍຕ້ອງລຽນແບບຈາກປະເທດໄທ ຈາກອາເມລິກາ ຈາກທົ່ວໂລກ. ກັອບປີ້ ເລີ່ມຕົ້ນຈາກກັອບປີ້. 1990 ກໍເລີ່ມກັອບປີ້ຂອງຜູ້ອື່ນ. ເຂົາໄປເຮັດຫຍັງກໍກັອບປີ້ລຽນແບບເຂົາເບິດ. ຄູ່ມື້ນີ້ມີຢູ່ມີກິນກໍປີກແຂງ. ແຕ່ຖາມວ່າຈີນຢຸດບໍ່? ບໍ່ໄດ້ຢຸດ. ການແຊກແຊງບໍ່ໄດ້ຢຸດ. ອາເມລິກາເຂົາຈຶ່ງຫັນມາຈັດການນະ. ຫຼາຍຄົນຊິບໍ່ມັກທ່ານທຣຳ ເລື່ອງການເມືອງພາຍໃນປະເທດ. ແຕ່ສຳລັບການເມືອງ ສຳລັບກັບຈີນແລະ ຂ້າພະເຈົ້າເອົາ. ຕາຕໍ່ຕາ ຟັນຕໍ່ຟັນ ຂ້າພະເຈົ້າເອົາ. ເປັນຫຍັງຂ້າພະເຈົ້າບໍ່ມັກຈີນ? ແຕ່ທຣຳກັບຣັດເຊຍນັ້ນ ຈັ່ງຄ່ອຍເວົ້າກັນອັນນັ້ນ. ມັນຊິເປັນຈັ່ງໃດກໍຈັ່ງເວົ້າກັນ. ມັນເປັນນະໂຍບາຍແບບໃດ? ແຕ່ສຳລັບກັບຈີນນີ້ ຂ້າພະເຈົ້າເຫັນຕີໂຕນີ້. ຕັ້ງແຕ່ເລີ່ມຕົ້ນທີ່ຂ້າພະເຈົ້າບອກວ່າທຣຳມານະ ຂ້າພະເຈົ້າມັກ. ມັກຫຍັງ? ມັກປະເຊີນກັບຈີນ. ຈາກການຄ້າ ທຣຳຟັດຂຶ້ນໄປ ທ້າທາຍຈີນ ຖ້າບໍ່ຢຸດຢູ່ແຄ່ 54 ນີ້ ຟາດຂຶ້ນ 104. ຈີນຕອບໂຕ້ກັບຄືນ 84. ເດືອດແຫຼະ. ເດືອດກັນຢ່າງໃຫຍ່ຕອນນີ້ນະ. ເຮົາກໍສະໜຸກເວີຍ ເຮົາສະໜຸກເວີຍ. ຖ້າເຮັດແບບນີ້ເຮົາສະໜຸກ. ພວກຈີນມັນແພນິກ ມັນແພນິກແລ້ວຕອນນີ້ນະ. ເປັນໄດ້ໃດຈັ່ງວ່າແພນິກ? ໄປເຈລະຈາກັບຢູໂຣບ ຈີນໄປເຈລະຈາກັບຢູໂຣບ ຢູໂຣບກໍຕ້ອງເບິ່ງອາເມລິກາ ເພາະຢູໂຣບໃນປັດຈຸບັນນີ້ ທີ່ຈິງແລ້ວເປັນສາກລະຄອນອັນໜຶ່ງ. ຢູໂຣບກັບອາເມລິການັ້ນ ຢູໂຣບສະເໜີວ່າບໍ່ເກັບພາສີກັນເລີຍ ຈະຊື້ສິນຄ້າອາເມລິກາເພີ່ມຂຶ້ນ ຈະຮ່ວມມືກັບອາເມລິກາ ຢູໂຣບວ່າຈັ່ງຊັ້ນ 0% ພາສີບໍ່ມີ ຟຣີເທຣດເລີຍ ມັນຈະແຟກັນວ່າຊັ້ນ. ແຕ່ທຳກໍຍັງບໍ່ເອົາ ຢາກໃຫ້ຢູໂຣບຊື້ອາວຸດຈາກອາເມລິກາຕື່ມ ເປັນການຕໍ່ລອງກັນ. ອີລອນ ມັສ ກໍສະເໜີວ່າ ຄວນຈະເອົາແບບ 0% ນັ້ນແຫຼະ ເທົ່າກັນ ແປວ່າແຕກອອກໄປຈາກຄວາມຄິດຂອງທຳແລ້ວ. ໃນຕອນນີ້ ໃນລະຫວ່າງກາງນີ້ ມັນຊິມີຫຍັງເກີດຂຶ້ນ ເຮົາກໍຕ້ອງເບິ່ງ. ແຕ່ວ່າຢູໂຣບນັ້ນໄດ້ຕື່ນໂຕຂຶ້ນມາແລ້ວ ໄດ້ກຳເອົາຊະຕາກຳແລ້ວ ໄດ້ໜູນຢູເຄຣນຢ່າງໜັກແລ້ວ ສວນທາງກັບທຳແລ້ວ. ຄິດວ່າຂໍ້ນີ້ນັ້ນ ທຳເສຍປຽບ ຂໍ້ນີ້ນະ ເສຍປຽບກັບຢູໂຣບແນ່ນອນ. ນີ້ ແຕ່ກັບຈີນນັ້ນ ຂ້າພະເຈົ້າເອົາເວີຍ. ທຳມາຢູ່ກັບການາດາ ການາດາກໍເອົາຫຼິ້ນ. ການາດາຫັນຫຼັງໃຫ້ອາເມລິກາ ແຄນເຊິລ ໝາຍຄວາມວ່າແຄນເຊິລເລື່ອງໂຄງການອາວຸດຕ່າງໆ ເກົ້າໂຄງການ ແມ້ແຕ່ຍົນ F-35 ທີ່ບໍລິສັດການາດາທີ່ລູກຊາຍຂ້າພະເຈົ້າເຄີຍທຳງານຢູ່ Pratt Whitney ນີ້ນະ ແຕ່ລາວເປັນເອັນຈິເນຍທຳອິດນະ. ກໍຜະລິດເຄື່ອງອາໄຫຼ່ໃຫ້ F-35 ຈັກ Pratt Whitney ຈັກເຄື່ອງຈັກບັກໃຫຍ່ນະ ຜະລິດຈາກ Pratt Whitney ພີ່ນ້ອງ ຈາກການາດານີ້ ຮ່ວມມືກັບອາເມລິກາ. ທຸກສິ່ງທຸກຢ່າງມັນຊິມີຫຼາຍອັນທີ່ແຄນເຊິລ ເກົ້າອັນ ເກົ້າລາຍການ. ນ້ຳມັນກໍໄປຂາຍໃຫ້ຢູໂຣບ ການາດາໄປຈອຍຢູໂຣບ ອາດຈະເປັນປະເທດທີ 32 ກໍໄດ້. ການາດາຈອຍຢູໂຣບ ຢູ່ອາເມລິກາເໜືອ ແຕ່ໄປເປັນຢູໂຣບ. ນີ້ ການາດານີ້ອອກຈັ່ງຊີ້ ອາເມລິກາຈະເສຍພັນທະມິດໄປ ອາດຈະເສຍຮອດຄວາມໝັ້ນຄົງ NORAD ທີ່ການາດາເຄີຍຮ່ວມມື ອາດຈະປິດກໍໄດ້. ມັນຈະໜັກໄປປານນັ້ນ ຖ້າທຳຍັງບໍ່ຖອຍ. ອັນນີ້ແມ່ນເລື່ອງການາດາ ຍັງເລິກໄປກວ່ານີ້. ຕາມຂ້າພະເຈົ້າຟັງນີ້ ຄົນການາດາເລີ່ມກຽດຊັງ ເລີ່ມກຽດຊັງລັດຖະບານທຳແລ້ວຕອນນີ້. ໃນໝູ່ປະຊາຊົນການາດານີ້ ຢາກເປັນແນວນັ້ນເບິດ ຂ້າພະເຈົ້າໄປຟັງ. ໃນເມື່ອເປັນຈັ່ງຊັ້ນ ພີ່ນ້ອງ ອັນເຈັກໜ້າດ້ານນີ້ ຄືຂ້າພະເຈົ້າເວົ້າ ໄປສຶກສາເບິ່ງເຈັກເດີ ມັນມີກິນມີຢາກແຕ່ໃສມາ ແມ່ນໃຜໄປຊ່ອຍມັນ? ໃຫ້ພວກລູກຫຼານໄປເບິ່ງໃນປຶ້ມໃນບັນທຶກຂອງໂລກເຂົາ ໄປເບິ່ງໃນວິດີໂອຢູທູບເກົ່າໆ ໄປເບິ່ງຕັ້ງແຕ່ສະໄໝເຈັກມັນທຸກຫັ້ນນະ ແລະມັນມີກິນມີຢາກ ມັນຮູ້ຈັກເຮັດຈັກທຳຄູ່ມື້ນີ້ ແມ່ນໃຜຊ່ອຍມັນ? ໂຮງຈັກໂຮງງານຫຼັ່ງໄຫຼເຂົ້າໄປ ມັນກໍກັອບປີ້ຂອງເຂົາ ເຫັນບໍ່ລະ? ຂະໂມຍປັນຍາປະດິດຂອງເຂົາ. ແມ້ຕັ້ງແຕ່ AI ກໍຍັງຂະໂມຍເຂົານະ ດຽວນີ້ນະ ແຕ່ສະແດງວ່າຕົວເອງນີ້ DeepSeek ເກັ່ງ. ໂອ້ຍ ພີ່ນ້ອງເອີຍ ເກັ່ງກໍກິນເອງຂາຍເອງແຫຼະ. ຕະຫຼາດອາເມລິກາປິດເບິ່ງດູ ເປັນແນວໃດ? ກໍຕາຍຕົວະ. ອາເມລິກາເຮັດເສິກໂຕນີ້ນະ ມັກຫຼາຍ ລຸງມັກຫຼາຍ. ຕໍ່ໄປມັນອາດຈະເປັນເສິກແທ້ເດ້ ອາດຈະເສິກແທ້ເດ້ ເສິກການເມືອງ ເສິກການທະຫານແທ້ເດ້. ໃຫ້ມັນເກີດຊະບໍ ເກີດຊະ ຄັນມັນຊິເກີດກໍໄດ້ ເຮົາຈະໄດ້ລ້າງໂລກລ້າງບາງໄປຈັກເທື່ອແທ້. ກໍເບິ່ງໄປ ມັນຊິມີການພິກປີ້ນແນວໃດແນວໜຶ່ງໃນໄວໆນີ້ແຫຼະ ຫາເບິ່ງໄປ. ດັ່ງນັ້ນ ຈີນໜ້າດ້ານນີ້ ເລື່ອງຈີນໜ້າດ້ານນີ້ ມັນໜ້າດ້ານແບບໃດ? ຈີນໜ້າດ້ານນີ້ ເຮົາຈະໄດ້ເຫັນວ່າ ບອກວ່າຢາກໄດ້ສັນຕິພາບ ເປັນກາງ ໃສ່ຮ້າຍປ້າຍສີຜູ້ອື່ນ ລັດທິໂຕເອງດີເບິດ. ເລື່ອງຂອງມັນເດ້ ດີເບິດ ເລື່ອງລັດທິມັນນະ ມັນເປັນຄົນດີເບິດ ຜູ້ອື່ນລະບໍ່ດີ. ນີ້ ມັນບອກລັດທິຈັກກະພັດຈັ່ງຊັ້ນຈັ່ງຊີ້ ກໍມາຈາກຄວາມເວົ້າຂອງຈີນ ຂອງເຈັກຂອງແກວນະເບິດ. ມັນໄປນຳກັນ. ດັ່ງນັ້ນຝ່າຍໂລກນີ້ເຂົາຮູ້ແລ້ວ ເຂົາຮູ້ເບິດແລ້ວວ່າຈີນເຮັດຫຍັງ ເປັນຄົນຢູ່ເບື້ອງຫຼັງເລື່ອງສົງຄາມໃນຣັດເຊຍ ເປັນຄົນຢູ່ເບື້ອງຫຼັງເລື່ອງສົງຄາມຫວຽດນາມ ເປັນຄົນຢູ່ເບື້ອງຫຼັງເລື່ອງການສ້າງລະບອບລັດທິ ກໍແມ່ນຈີນທັງນັ້ນ. ຈີນກັບຣັດເຊຍພາກັນກໍ່ຂຶ້ນ ບໍ່ມີເຈດຕະນາ ບໍ່ມີຢາກປ່ຽນແປງ ເພາະວ່າຢາກລົ້ມຜູ້ອື່ນ. ດັ່ງນັ້ນພີ່ນ້ອງ ໃຫ້ເບິ່ງຄັກໆວ່າມັນຊິເກີດຫຍັງຂຶ້ນ. ທ້າວທຳລາວຢາກໂປຣໂວກ ຄວາມໝາຍວ່າຢາກໂປຣໂວກໃຫ້ຄົນເຂົ້າໃຈ ຮູ້ຢູ່ ແຕ່ວ່າມັນເຮີດຄົນຊື່ໆ. ເຮົາຮູ້ຈັກວ່າມັນເຮີດຄົນ ເພາະໄປແຮງນີ້ມັນເຮີດຄົນເດ້. ແຕ່ວ່າເລື່ອງຈິງນະ ມັນຈິງນະພີ່ນ້ອງ. ເຮົາໄປເບິ່ງວ່າຈີນສົ່ງທະຫານໄປຊ່ອຍແບບທາງລັບ ໄປລົບຢູ່ໃນຢູເຄຣນ ເຊື້ອກະໂຫຼກພັດເຂົ້າໄປຈັບໄດ້ທະຫານຈີນສອງສາມຄົນ. ບັກສີສົ່ງຄົນໄປລົບທາງລັບ ແບບເກົາຫຼີເໜືອນັ້ນແຫຼະ. ເກົາຫຼີເໜືອເຂົາກໍຈັບໄດ້ສອງຄົນສາມຄົນ ຈີນເຂົາກໍຈັບໄດ້ສອງຄົນສາມຄົນ. ເປີດປາກພີ່ນ້ອງ ເຂົາສຳພາດແລ້ວເປີດປາກ. ແມ່ນ ຕອນຍີ່ປຸ່ນບຸກຈີນ ອາເມລິກາກໍຊ່ອຍໃຫ້ລົດຕັ້ງເທົ່າໃດຄັນ ເທົ່າໃດພັນຄັນ ໃຫ້ອາຫານການກິນ. ນັ້ນແຫຼະ ຄັນແມ່ນວ່າຍີ່ປຸ່ນເຂົ້າທາງອາເມລິກາຄືຄູ່ມື້ນີ້ ຢາກຫົວຕົວະ. ອັນນີ້ເຮົາເຫັນແຫຼະສັນດານຈີນ ມັນດ່ານາຍທຶນ ນາຍທຶນໜ້າເລືອດ ມັນດ່າຈັກກະພັດ ມັນດ່າປະຕິການ ມັນດ່າເສລີບີແຕກ. ແຕ່ພວກເຈົ້າໄປເບິ່ງຈີນ ພວກເຈົ້າດູທຸກວັນນີ້ ມັນເປັນຈັ່ງໃດລະ? ໄປເບິ່ງສັນດານຈີນຢູ່ໃນປະເທດລາວເບິ່ງ ບໍ່ຕ້ອງໄປເບິ່ງຕ່າງປະເທດດອກນະ. ເບິ່ງສັນດານຈີນມາໃນລາວຫັ້ນນະ ບ້ຽວບໍ່ຈ່າຍເງິນເດືອນ ສອງ ລຸກລານໄທບ້ານ ໜ້າດ້ານໜ້າມຶນ ເຫັນບໍ່ລະ? ມັນດ່າພວກເຮົານີ້ເກັ່ງກວ່າໝູ່ ບໍ່ແມ່ນເຮົາດ່າມັນເດ້ ມັນດ່າເຮົານີ້ເກັ່ງພວກນີ້ນະ. ມັນໃສ່ຮ້າຍປ້າຍສີວ່າເປັນຈັກກະພັດ ເປັນປະຕິການ ເປັນສັກດີນາ ມັນໃສ່ເບິດທຸກອັນທຸກແນວພີ່ນ້ອງ ທຸກແນວມັນໃສ່ຄວາມນັ້ນ ເປັນ 10 20 30 ປີມາແລ້ວ 50 ປີມາແລ້ວ ກ່ອນນັ້ນອີກ 60 70 ປີມາແລ້ວ ມັນໃສ່ຄວາມ. ເຫັນບໍ່? ຄົນເກີດມາ ເກີດໃໝ່ໃຫຍ່ລຸນກໍຄືກັນກັບນີ້ແຫຼະ ບໍ່ຈັກຫຍັງນີ້ແຫຼະ. ເຫັນບໍ່ລະ? ຄືຫຼານເມື່ອກີ້ນີ້ຖາມມານັ້ນນະ ຖາມວ່າໜູຮັກໄກສອນເພິ່ນເປັນຄົນດີບໍ່ນະ? ຄັນຊັ່ງເພິ່ນເປັນຫຍັງຈັ່ງມີຮູບເພິ່ນໃນເງິນວ່າຊັ້ນເດ້. ເຫັນບໍ່? ແມ່ນຫຼານອີ່ຫຍັງຖາມມາເມື່ອກີ້ນີ້ ລຸງຕອບ ເພາະວ່າບໍ່ຮູ້ຈັກເດ້. ເຂົາເກີດໃໝ່ໃຫຍ່ລຸນ ເຂົາບໍ່ຈັກອີ່ຫຍັງເດ້. AK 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 ນັ້ນນະ ເປັນຫຍັງເງິນລາວຈຶ່ງມີຮູບເພິ່ນຊະ? ເຫັນບໍ່? ຄວາມຄິດສ່ຳນີ້ນະ ຄວາມຄິດບໍ່ໄດ້ໄກເດ້. ມີຮູບແລ້ວວ່າເປັນຄົນດີໂລດເດ້.